ນຫຍັງຕ້ອງອອກມາເຕັ້ນ? ມີຜົວແລ້ວເປັນຫຍັງຕ້ອງອອກມາຮ້ອງເພງ? ສະຫຼຸບກໍຄືບໍ່ໄດ້ຜິດກົດໝາຍເລີຍ. ແຕ່ມີສາມສິ່ງທີ່ຜູ້ຍິງບໍ່ຄວນເຮັດເລີຍ, ນັ້ນກໍຄື ໜຶ່ງ ຜູ້ຍິງບໍ່ຄວນຢູ່ລ້າ, ຜູ້ຍິງຕ້ອງຫາເງິນຊ່ວຍຜົວ. ຜູ້ຊາຍເຖິງເຂົາຈະລວຍຂະໜາດໃດກໍແລ້ວແຕ່ ເຂົາກໍຢາກໄດ້ເງິນ ໄດ້ເມຍທີ່ຫາເງິນເປັນຄືກັນ. ສະນັ້ນບໍ່ຕ້ອງນອນຖ້າກິນແຕ່ເງິນຜົວ, ເຮົາຈະຕ້ອງຫາໃຫ້ຕົວເອງແດ່ ເພື່ອໃຫ້ເຮົາໄດ້ມີຄຸນຄ່າ. ເພາະເຮົາບໍ່ຮູ້ວ່າຜົວກັບເຮົານີ້ຜູ້ໃດຊິໄປກ່ອນກັນ, ດັ່ງນັ້ນເຮົາສຳຮອງໄວ້ກໍດີ. ສອງ ຜູ້ຍິງບໍ່ຄວນຫຼິ້ນການພະນັນທຸກປະເພດ, ເຊັ່ນ ອາດຈະຫຼິ້ນໄພ້ ອີ່ຫຍັງກໍແລ້ວແຕ່ທີ່ມັນເປັນການພະນັນ, ຜູ້ຍິງເຮົາບໍ່ຄວນເລີຍ. ແລະ ສິ່ງສຸດທ້າຍນັ້ນກໍຄືສິ່ງທີ່ບໍ່ຄວນທີ່ສຸດ, ຜູ້ຍິງເຮົາບໍ່ຕ້ອງຫຼິ້ນບ່າວ,